ເກີດເຫດນັກຮຽນຢູ່ ມສ ມິດຕະພາບລາວຫວຽດ ຊັອກສອງຄົນ ໃນບໍລິເວນໂຮງຮຽນ, ໜ່ວຍກູ້ໄພຮີບທຳການປະຖົມພະຍາບານໃນເບື້ອງຕົ້ນ ແລ້ວນຳສົ່ງຄົນເຈັບໄປໂຮງໝໍມິດຕະພາບ 150 ຕຽງ. ຈາກເຫດການທີ່ເກີດຂຶ້ນ, ຫຼາຍຄົນ ແລະ ຫຼາຍເພຈໃນກະແສອອນລາຍພາກັນສັນນິຖານວ່າ ອາດເກີດມາຈາກການດື່ມຄໍລາເຈນ. ຕາມການລາຍງານຂອງໜ່ວຍກູ້ໄພນະຄອນຫຼວງວຽງຈັນ 1624 ເຂດບ້ານໂພນພະເນົາ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ຮັບແຈ້ງເຫດເຂົ້າໝາຍເລກສຸກເສີນ 1624 ວ່າ ໃນວັນທີ 5 ພຶດສະພາ 2025 ເວລາ 9 ໂມງ 29 ນາທີວ່າ ມີເຫດການຄົນຊັອກສອງຄົນຢູ່ໂຮງຮຽນ ມສ ມິດຕະພາບລາວຫວຽດ ເຂດບ້ານໂພນພະເນົາ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ທາງໜ່ວຍກູ້ໄພຈຶ່ງໄດ້ອອກກວດສອບເຫດ ແລະ ໄດ້ພົບຜູ້ບາດເຈັບສອງຄົນ ເປັນນັກຮຽນເພດຍິງທັງສອງ. ໂດຍອາການເບື້ອງຕົ້ນ, ຜູ້ບາດເຈັບທີ່ພົບເຫັນຜູ້ທີໜຶ່ງແມ່ນໝົດສະຕິ ແລະ ຜູ້ທີສອງແມ່ນມີອາການຊັອກເກັງ, ບໍ່ມີສະຕິ. ດັ່ງນັ້ນ, ໜ່ວຍກູ້ໄພນະຄອນຫຼວງວຽງຈັນ 1624 ຈຶ່ງໄດ້ທຳການປະຖົມພະຍາບານໃນເບື້ອງຕົ້ນ ແລ້ວນຳສົ່ງຄົນເຈັບໄປໂຮງໝໍມິດຕະພາບ 150 ຕຽງ ເພື່ອປິ່ນປົວໃຫ້ຊ່ວງເຊົາ. ເຊິ່ງຈາກເຫດການທີ່ເກີດຂຶ້ນນີ້, ຫຼາຍເພຈ ແລະ ກະແສອອນລາຍ ໄດ້ສະແດງຄວາມຄິດເຫັນ ແລະ ຄາດຄະເນ ຫຼື ສັນນິຖານໄປຕ່າງໆນານາ. ບາງເພຈກໍໃຫ້ຂໍ້ມູນວ່າເດັກນ້ອຍທັງສອງຄົນທີ່ມີອາການຊັອກໝົດສະຕິດັ່ງກ່າວນີ້ ແມ່ນເກີດມາຈາກການດື່ມຄໍລາເຈນ ແລະ ສູບຢາສູບໄຟຟ້າ. ແຕ່ຢ່າງໃດກໍຕາມ, ຂໍ້ມູນທີ່ແທ້ຈິງກ່ຽວກັບເຫດການຄັ້ງນີ້ ຍັງບໍ່ມີໃຜຮູ້ຢ່າງລະອຽດ, ຈຶ່ງຕ້ອງຝາກເຖິງທຸກຄົນໃນສັງຄົມລໍຖ້າຕິດຕາມຂໍ້ມູນ ຫຼື ການໃຫ້ຂ່າວຈາກໂຮງຮຽນ ຫຼື ພາກສ່ວນທີ່ກ່ຽວຂ້ອງຕື່ມອີກໃນພາຍຫຼັງ ເພື່ອຄວາມຊັດເຈນ ແລະ ຖືກຕ້ອງ.